ມາແລ້ວພີ່ນ້ອງ ມາແລ້ວ ມາແລ້ວພີ່ນ້ອງ ອີກແລ້ວພີ່ນ້ອງເອີຍ. ແຕ້ມທີສອງມາແລ້ວ ປາດຸກພີ່ນ້ອງ ປາດຸກພີ່ນ້ອງ ປາດຸກອີກແລ້ວພີ່ນ້ອງ. ນັ້ນ ພີ່ນ້ອງ. ຂໍທັກທາຍສະບາຍດີພໍ່ແມ່ພີ່ນ້ອງ ພົບກັນອີກແລ້ວກັບບັນຍາກາດຕອນແລງໆ ພີ່ນ້ອງ. ມື້ນີ້ກໍຊິພາພີ່ພານ້ອງອອກໄປຊອກຢູ່ຫາກິນ ໄປໃສ່ເບັດພີ່ນ້ອງ ໃສ່ເບັດຕາມຫ້ວຍນ້ອຍໆ ນີ້ເນາະ ເບິ່ງວ່າມັນຈະມີປາຫຼືບໍ່ເນາະ. ແລ້ວກໍອັນນີ້ເປັນອຸປະກອນຂອງເຮົາພີ່ນ້ອງ ເປັນເບັດພີ່ນ້ອງເອີຍ ເປັນເບັດ. ມື້ນີ້ເຫຍື່ອເບັດຂອງເຮົາກໍຈະໃຊ້ໄສ້ເດືອນພີ່ນ້ອງ ເຫຍື່ອໄສ້ເດືອນ. ເອົາ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງ ໄປຕິດຕາມນຳກັນເບິ່ງວ່າມື້ນີ້ເຮົາຊິໝານຫຼືບໍ່ເນາະ. ເບິ່ງພີ່ນ້ອງເອີຍ ຫ້ວຍ ຊິມີປາຫຼືບໍ່ນໍ? ເອົາ ມີຫຼືບໍ່ມີກໍລອງຕິດຕາມນຳກັນເບິ່ງພີ່ນ້ອງ. ຕອນນີ້ເຮົາກະຊິໃສ່ກ່ອນເນາະ ໃສ່ແລ້ວບຶດໜຶ່ງເຮົາກໍຈະມາຢາມ. ເປັນເບັດພີ່ນ້ອງ ມາເບັດຂອງເຮົາ. ນີ້ເຮົາຈະຕາມໄສ້ເດືອນພີ່ນ້ອງ ເກາະໃສ່ເລີຍ. ທຸກຄົນ ຖືວ່າຕອນນີ້ການໃສ່ເບັດສຳເລັດລຽບຮ້ອຍເນາະ ແລ້ວຕອນນີ້ເຮົາກຳລັງຈະໄປຢາມ ໄປລຸ້ນໆນຳກັນເບິ່ງວ່າພີ່ນ້ອງເອີຍ ມື້ນີ້ມັນຊິໝານຫຼືບໍ່. ເພາະວ່າກະເປັນເວລາທີ່ດົນເຕີບແລ້ວເນາະ ທີ່ເຮົາບໍ່ໄດ້ມາໃສ່ຫ້ວຍນ້ອຍນີ້ເນາະ. ແຕ່ຕອນນີ້ກໍຖືວ່າທ້ອງຟ້າມືດຄຶ້ມພີ່ນ້ອງ ຝົນກຳລັງຊິຕົກ. ເອົາ ແນວໃດກໍລຸ້ນນຳກັນເບິ່ງກ່ອນ ວ່າມັນຊິໝານຫຼືບໍ່ເນາະ. ໄປລຸ້ນນຳກັນເລີຍ. ເປັນແນວໃດ? ບໍ່ຖືກພີ່ນ້ອງເອີຍ. ພີ່ນ້ອງ ຕອນນີ້ຈະມືດໜ້ອຍໜຶ່ງ ກອງຮົ່ມໄມ້. ລຸ້ນໆນຳກັນອີກພີ່ນ້ອງ. ຖືກແທ້ພີ່ນ້ອງ. ມາແລ້ວພີ່ນ້ອງ ໜຶ່ງແຕ້ມ ໜຶ່ງແຕ້ມ ມາແລ້ວພີ່ນ້ອງ ມາແລ້ວ. ເບິ່ງພີ່ນ້ອງ ອອກໄປບ່ອນຮຸ່ງກ່ອນພີ່ນ້ອງເອີຍ. ເບິ່ງ ປາດຸກພີ່ນ້ອງເອີຍ ມາແລ້ວພີ່ນ້ອງ ໜຶ່ງແຕ້ມ ໜຶ່ງແຕ້ມພີ່ນ້ອງ. ເຮົາເລີ່ມໝານແລ້ວພີ່ນ້ອງເອີຍ. ເອົາພີ່ນ້ອງ ເຮົາມາລຸ້ນນຳກັນ. ນີ້ເຮົາໃສ່ສອງຫຼັງພີ່ນ້ອງ ຊິມີໂຕຫຼືບໍ່? ມີບໍ່ເນາະນີ້ເນາະ. ພີ່ນ້ອງ ເອົາ ລຸ້ນເອົາຕໍ່ພີ່ນ້ອງ. ມາແລ້ວພີ່ນ້ອງ ມາແລ້ວ ມາແລ້ວພີ່ນ້ອງ. ອີກແລ້ວພີ່ນ້ອງເອີຍ. ແຕ້ມທີສອງມາແລ້ວ ປາດຸກພີ່ນ້ອງ ປາດຸກພີ່ນ້ອງ ງາມໆພີ່ນ້ອງ. ຄ່ອງແລ້ວພີ່ນ້ອງເອີຍ ຄ່ອງແລ້ວ. ດຽວຕັ້ງກ້ອງຜູ້ດຽວພີ່ນ້ອງ. ມາແລ້ວພີ່ນ້ອງເອີຍ ມາອີກແລ້ວພີ່ນ້ອງ ພີ່ນ້ອງ ບໍ່ໃຫຍ່ປານໃດພີ່ນ້ອງເອີຍ ງາມ ງາມ ເອົາ ໝານໆ ພີ່ນ້ອງ. ຕົວທີສາມພີ່ນ້ອງ ມີຕົວພີ່ນ້ອງ ມີຕົວບໍ່? ຕົວພີ່ນ້ອງ ດຽວ ດຽວ ດິນໆ ພີ່ນ້ອງ. ດຽວພີ່ນ້ອງ ຕັ້ງກ້ອງກ່ອນພີ່ນ້ອງ. ມາແລ້ວພີ່ນ້ອງ ລຸ້ນນຳກັນພີ່ນ້ອງ ນີ້ ຍອກໆ ຍອກໆ. ປາຄໍ່ພີ່ນ້ອງເອີຍ ປາຄໍ່ ປາຄໍ່ພີ່ນ້ອງ. ເອົາ ໝານໆ ອີກພີ່ນ້ອງ ເອົາ ຕໍ່ກັນພີ່ນ້ອງເອີຍ. ຕອນນີ້ເຮົາໝານແລ້ວພີ່ນ້ອງ. ຕົວບໍ່ເນາະພີ່ນ້ອງເນາະ ລຸ້ນນຳກັນ ລຸ້ນນຳກັນພີ່ນ້ອງ. ຮຽບຮ້ອຍພີ່ນ້ອງ ຮຽບຮ້ອຍ ຮຽບຮ້ອຍພີ່ນ້ອງ ປາດຸກອີກແລ້ວພີ່ນ້ອງເອີຍ. ໂອ້ ໝານພີ່ນ້ອງ ບໍ່ຄິດບໍ່ຝັນຊິຖືກດີພີ່ນ້ອງເອີຍ. ອຸ່ນ ໄຊງາມພີ່ນ້ອງ. ຕໍ່ກັນພີ່ນ້ອງ ຕໍ່ກັນ ເບິ່ງດູພີ່ນ້ອງເອີຍ. ຮຽບຮ້ອຍພີ່ນ້ອງ ຮຽບຮ້ອຍພີ່ນ້ອງ. ເປັນຈັ່ງໃດພີ່ນ້ອງ ຄອງອີກແລ້ວພີ່ນ້ອງເອີຍ. ປາຫຼາດພີ່ນ້ອງ ປາຫຼາດ ປາຫຼາດ. ເອົາ ປາຫຼາດກໍເອົາພີ່ນ້ອງເອີຍ ເກັບ. ເປັນແນວໃດດີ? ຄອງແລ້ວ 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 ຄອງແລ້ວ. ຮຽບຮ້ອຍພີ່ນ້ອງ ຮຽບຮ້ອຍ ຮຽບຮ້ອຍພີ່ນ້ອງເອີຍ. ປາດຸກອີກແລ້ວພີ່ນ້ອງເອີຍ ມາ ມາ ພີ່ນ້ອງ. ລຸ້ນນຳກັນພີ່ນ້ອງ ຫຼັງສຸດທ້າຍ ເປັນແນວໃດ? ສຸດທ້າຍບໍ່ໝານພີ່ນ້ອງ. ເອົາ ພີ່ນ້ອງ ຖືວ່າການຢາມເບັດຂອງເຮົາກະສຳເລັດລຽບຮ້ອຍພີ່ນ້ອງ. ຖືວ່າມື້ນີ້ໝານແຮງ. ບັດນີ້ເຮົາຈະໄປເບິ່ງຜົນງານຂອງເຮົາ ວ່າມັນຈະໄດ້ຈັກຕົວພີ່ນ້ອງ. ໄປເບິ່ງຜົນງານເຮົາເລີຍ. ພຸ້ນພີ່ນ້ອງ. ເອົາ ພີ່ນ້ອງ ຖືວ່າຜົນງານຂອງເຮົາໃນມື້ນີ້ ກໍຖືວ່າໝານແຮງເນາະ. ມື້ນີ້ກໍຜົນງານຂອງເຮົາກໍມີໄດ້ປາຄໍ່ໜຶ່ງຕົວພີ່ນ້ອງ ກັບປາຫຼາດຕົວໜຶ່ງ ປາດຸກສອງ ສີ່ ຫົກ ພີ່ນ້ອງ ລວມເປັນແປດຕົວພີ່ນ້ອງ ຖືວ່າກໍພໍໄດ້ຢູ່ໄດ້ກິນ. ເອົາ ມາຮອດນີ້ກໍຊິຂໍລາພີ່ລານ້ອງໄປກ່ອນ ແລ້ວພົບກັນໃໝ່ຄລິບໜ້າພີ່ນ້ອງ. ຖ້າຫາກມັກຄລິບນີ້ກໍຢ່າລືມກົດໄລ ກົດຕິດຕາມ ແລ້ວກໍກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໄປເນາະ. ແລ້ວພົບກັນໃໝ່ ບາຍບາຍ.